ໂສດແທ້ຫວາ? ໂສດ. ອີ ຜູ້ບ່າວກຳລັງຈ້ອງຢູ່ຕອນນີ້ ຈ້ອງພາບຊື່ໆ. ໄປເຮັດວຽກຫຍັງ? ທຳງານກ່ຽວກັບຫຍັງນ້ອງອອຍ? ຢູ່ຮ້ານເລັບ. ຮ້ານເລັບ ຮ້ານເຮັດເລັບນະ. ຮ້ານເຮັດເລັບ. ໂອ້ ເງິນເດືອນດີຢູ່ບໍ່? ເດືອນໜຶ່ງເຂົາໃຫ້ຈັກໝື່ນ? ດ່ານທ່າລີບໍ່? ທ່າລີ. ດ່ານທ່າລີ ອຳເພີທ່າລີເນາະ ຈັງຫວັດເລີຍ ພີ່ນ້ອງເນາະ. ແລ້ວກະຕໍ່ລົດໄປອີກແມ່ນບໍ່? ໄປ ແມ່ນ ຮອດ ບກສ ເລີຍ. ປກສ ເລີຍ. ບກສ. ບກສ. ແລ້ວຕໍ່ອີກ ໄປຮອດໃສອີກ? ພະລາມ 6. ຮະ? ພະລາມ 6. ພະລາມ 6. ແມ່ນ. ຕໍ່ໄປອີກ ຢູ່ກຸງເທບບໍ່? ຢູ່ກຸງເທບ. ກຸງເທບເລີຍ. ແມ່ນ. ອໍ ຈາກຈັງຫວັດເລີຍຫັ້ນ ຂີ່ລົດຫຍັງໄປ? ລົດໄຟບໍ່ ຫຼືວ່າ ລົດທົວ. ລົດທົວ. ອໍ ລົດທົວ ພີ່ນ້ອງ. ໜຶ່ງ ສອງ ສາມ ສະບາຍດີເນາະ. ສະບາຍດີ. ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ້. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ຄືຕອນນີ້ບ່າວນຶກຢູ່ບ້ານດອນເມົາເນາະ ບ້ານດອນເມົາ ເມືອງໄຊຍະບູລີ ແຂວງໄຊຍະບູລີ. ມື້ນີ້ບ່າວນຶກຂຶ້ນໄປບ້ານຫ້ວຍສະແງມເນາະ ໄປຢ້ຽມຢາມຖາມຂ່າວຂອງນ້ອງໃໝ່ ແລ້ວບ່າວນຶກກໍກັບຄືນມາ ກໍພໍດີພົບເຈີສາວລາວສອງຄົນເນາະ ຄືນ້ອງອອນກັບນ້ອງ ອ້ອຍ. ນ້ອງອ້ອຍແມ່ນບໍ່? ນ້ອງອ້ອຍເນາະ. ສາວເຜົ່າໄປເດີ້ນີ້ເນາະ. ໂສດທັງສອງຄົນແມ່ນບໍ່? ແທ້ນະ? ແທ້. ອ້າວ ໂສດແທ້ຫວາ? ໂສດ. ອີ ຜູ້ບ່າວກຳລັງຈ້ອງຢູ່ຕອນນີ້ ຈ້ອງພາບຊື່ໆ. ຄືໄດ້ຍິນຂ່າວວ່ານ້ອງອອນກັບນ້ອງອ້ອຍຊິເດີນທາງໄປທຳງານຢູ່ທາງປະເທດໄທແມ່ນບໍ່? ແມ່ນ. ແມ່ນ. ຊິໄປມື້ໃດ? ມື້ນີ້ຫຼືວ່າມື້ອື່ນ? ມື້ອື່ນ. ມື້ອື່ນເນາະ. ປາດໂທ້ ພີ່ນ້ອງ ນ້ອງອ້ອຍກັບນ້ອງອອນເດີນທາງມາຈາກອັນ ບ້ານເນາະ ບ້ານໄກແຮງ ແລ້ວກະທາງກະຍາກເນາະ ແມ່ນບໍ່? ທາງຂີ້ຕົມ ໂຄດຍາກເລີຍ ພີ່ນ້ອງເນາະ. ກະເລີຍມາກ່ອນເນາະ ມາມື້ນີ້ ແລ້ວມື້ອື່ນເຊົ້າຈຶ່ງລົດຕູ້ເຂົາເຈົ້າມາຮັບເນາະ. ແມ່ນ. ມາພັກຢູ່ເຮືອນພັກ ມາຢູ່ອັນຫໍພັກຢູ່ນີ້ກ່ອນເນາະ. ມີພີ່ນ້ອງ ຢູ່ໝູ່ ໝູ່. ອໍ ມີໝູ່ຢູ່ບ້ານດອນໄມ້ນີ້ໄດ້ແມ່ນບໍ່? ແມ່ນ. ເຂົາເຈົ້າໄປບໍ່? ຖ້າມາມື້ອື່ນກະຄືຊິບໍ່ທັນ ເພາະວ່າທາງຍາກ. ແມ່ນ ທາງຍາກເນາະ ຕ້ອງໄດ້ມາຢູ່ນີ້ກ່ອນເນາະ ກະກຽມເຄື່ອງຂອງຕ່າງໆເນາະ. FC ໂອ້ຍ ດົນບໍ່ໄດ້ມາຖ່າຍນ້ອງອອນເນາະ ໄດ້ເປັນຮອດ 3 ເດືອນ. 3 ເດືອນແລ້ວ. ເປັນ 2-3 ເດືອນພຸ້ນໄດ໋ພີ່ນ້ອງເນາະ. ນານແລ້ວບໍ່ໄດ້ເຈີຜູ້ສາວອອນເນາະ. FC ລືມເບິດແລ້ວຕິ? ບໍ່ໄດ້ ໄດ້ນີ້ນາງເອກໃໝ່ນີ້ ແຕ່ວ່າກຳລັງຊິເດີນທາງໄປປະເທດໄທແລ້ວເນາະ. ເບິ່ງແຂນກໍຮູ້ເນາະ. ເຮັດຂວັນມື້ຄືນນີ້ແມ່ນບໍ່? ແມ່ນ. ນີ້ມັດແຂນຂວັນຊິເດີນທາງໄປຕ່າງປະເທດ ໄປທຳງານຢູ່ຝັ່ງໄທເນາະ. ໄປຄັ້ງແລກ. ໄປຄັ້ງແລກແມ່ນບໍ່? ນ້ອງອ້ອຍແທ້ເຄີຍໄປແລ້ວແມ່ນບໍ່? ນ້ອງອ້ອຍເປັນຜູ້ ພານ້ອງອອນໄປ. ພານ້ອງອອນໄປເນາະ. ນ້ອງອ້ອຍ ຈັກປີແລ້ວເກາະນ້ອງອ້ອຍນະ? 22. 22 ປີ. ນ້ອງອອນເດ? 18 ປີເນາະ. 18 ປີ ຮອດ 18 ປີຈຶ່ງໄປໄດ້ເລີຍເນາະ. ໄປເຮັດວຽກຫຍັງ? ທຳງານກ່ຽວກັບຫຍັງນ້ອງອ້ອຍ? ຢູ່ຮ້ານເລັບ. ຮ້ານເລັບ ຮ້ານເຮັດເລັບນະ. ຮ້ານເຮັດເລັບ. ໂອ້ ເງິນເດືອນດີຢູ່ບໍ່? ເດືອນໜຶ່ງເຂົາໃຫ້ຈັກໝື່ນ? ບໍ່ຮອດ. ບໍ່ຮອດໝື່ນ. ຈັກພັນຫວາ? ກໍປະມານ ເປັນເງິນບາດ 9,000 8-9,000. ໂອ້ 8-9,000 ພີ່ນ້ອງເນາະ. ທຸ່ມ ທຸ່ມໝົດ. ນ້ອງອ້ອຍວ່າບໍ່ຕ້ອງໃສ່ໝໍ້ ເພາະມັນທຸ່ມ ສຽງມັນດັງແຮງ. ບໍ່ເປັນຫຍັງ. ເສຍເລີຍ. ນີ້ເວົ້າພາສາໄປແລ້ວ ນ້ອງອ້ອຍໃຈ ອ້ອຍໃຈ ອ້ອຍໃຈ. ຂະໜາດນີ້ກໍມິດຢູ່ເນາະ ແມ່ນບໍ່? ອ້າຍນຶກມິດກໍມິດຢູ່ ບໍ່ເວົ້າຫຍັງເນາະ. ຄືບໍ່ຖາມອ້າຍເດ້ ອ້າຍນຶກກິນເຂົ້າແລ້ວບໍ່? ອ້າຍນຶກໄປຫຍັງມາ ເຈົ້າເນາະ. ອ້າຍນຶກໄປໃສມາ? ອ້າຍນຶກໄປຫາຜູ້ສາວມາ. ຈິງໆແລ້ວກໍໄປເລາະຖ່າຍຄລິບນີ້ແຫຼະພີ່ນ້ອງເນາະ. ລະວັງຫຍັງນ້ອງອ້ອຍ? ລະວັງຖືກ ລອງເມຍ ເມຍບິດຫູນະ. ໄປຢ້ຽມຢາມຖາມຂ່າວນ້ອງໆເຂົາຢູ່ບ້ານຫ້ວຍສະແງມພຸ້ນແຫຼະ. ພວກນ້ອງກິນເຂົ້າແລ້ວນະ? ໄດ້ກິນແລ້ວ. ຕອນນີ້ກໍເປັນຕອນແລງແລ້ວພີ່ນ້ອງ. ຈັກໂມງລະ? ຕອນນີ້ກໍບ່າຍ 3. ບ່າຍ 2. ດົນແລ້ວບໍ່ໄດ້ເຫັນກັນ ກໍສະບາຍດີຢູ່ຫວາ? ສະບາຍດີ. ນ້ອງອອນຖາມວ່າສະບາຍດີບໍ່? ສະບາຍດີເນາະ. ບໍ່ຖາມ FC ເດ້. FC ຄິດຮອດເດ້. FC ລືມເບິດແລ້ວ. FC ລືມໝົດແລ້ວບໍ່? ຄືເຮົາບໍ່ມີຕັ່ງນັ່ງພີ່ນ້ອງ ພໍດີບັງເອີນເຈີໃສ່ຢູ່ແຄມທາງລົດໃຫຍ່ພີ່ນ້ອງເນາະ. ພຸ້ນ ທາງລົດໃຫຍ່ຢູ່ພຸ້ນ ແຕ່ວ່າຈະມີອັນຊອຍນ້ອຍໆເຂົ້າມານີ້ພີ່ນ້ອງເນາະ. ເຂົ້າໄປ ອັນນີ້ກໍມີບ້ານບໍ່ ຫຼືວ່າສວນເຂົາ? ສວນ. ສວນບໍ່? ມີເຮືອນສອງສາມຫຼັງຢູ່ຫັ້ນ ນະ. ເປັນບ້ານກໍແມ່ນເນາະ ສວນກໍແມ່ນພີ່ນ້ອງເນາະ. ນີ້ເປັນທາງເຂົ້າມາເນາະ ເປັນທາງແດງພີ່ນ້ອງເນາະ ທາງຍ່າງມາພຸ້ນ. ມື້ນີ້ອາກາດຮ້ອນແຮງເນາະ. ມື້ອື່ນນີ້ເດີນທາງໄປປະມານຈັກໂມງ? ເດີນທາງໄປປະເທດໄທ ແຕ່ເຊົ້ານີ້ປະມານ ແຕ່ເຊົ້າ 6 ໂມງ 7 ໂມງ 6 ໂມງ 7 ໂມງ ນະ. ອໍ ເພາະວ່າທາງຍາກເລີຍ ທາງປາກລາຍນະ ທາງຍາກ. ດຽວ ຂີ່ລົດຕູ້ໄປບໍ່ ຫຼືວ່າລົດເມຫັ້ນບໍ່? ລົດຈັງຫວັດເລີຍບໍ່? ບໍ່ ບໍ່ແມ່ນນະ ລົດຄິວຫວາ? ອໍ ຂີ່ໄປຮອດ ຂີ່ໄປຮອດດ່ານ ແລ້ວກໍ ຮອດດ່ານ ຕໍ່ອີກ ດ່ານທ່າລີ ແມ່ນບໍ່? ດ່ານ ແມ່ນ ດ່ານໃສ? ດ່ານທ່າລີບໍ່? ທ່າລີ ດ່ານທ່າລີ ອຳເພີທ່າລີເນາະ ຈັງຫວັດເລີຍພີ່ນ້ອງເນາະ. ແລ້ວກະຕໍ່ລົດໄປອີກແມ່ນບໍ່? ໄປ ແມ່ນ ຮອດ ບກສ ເລີຍ. ບກສ ເລີຍ ບກສ ບກສ ແລ້ວກະຕໍ່ອີກແມ່ນບໍ່? ຕໍ່ອີກໄປໝໍຊິດ. ໝໍຊິດອີກ? ແມ່ນ. ໝໍຊິດ ອ້າຍບໍ່ຮູ້ເດ້. ໝໍຊິດແມ່ນບໍ່? ແມ່ນ. ໝໍຊິດ ຕໍ່ອີກໄປຮອດໃສອີກ? ພະລາມ 6. ຮະ? ພະລາມ 6. ພະລາມ 6. ແມ່ນ. ຕໍ່ໄປອີກບໍ່? ບໍ່ ເຮັດວຽກຢູ່ຫັ້ນແຫຼະ ຢູ່ພະລາມ 6. ອໍ ຢູ່ຈັງຫວັດຫຍັງ? ຢູ່ກຸງເທບບໍ່? ຢູ່ກຸງເທບ. ກຸງເທບເລີຍ? ແມ່ນ. ອໍ ຈາກຈັງຫວັດເລີຍຫັ້ນ ຂີ່ລົດຫຍັງໄປ? ລົດໄຟບໍ່ ຫຼືວ່າ ລົດທົວ. ລົດທົວ. ອໍ ລົດທົວພີ່ນ້ອງເນາະ. ທົວ ແລ້ວໃຊ້ງົບຫຼາຍບໍ່? ຈາກໄຊຍະເຮົານີ້ໄປຮອດ ໄປພຸ້ນນະ ໄປຮອດອັນກຸງເທບເລີຍ. ໄດ້ລວມໝົດເລີຍ ສີ່ຫ້າພັນ 4-5 ພັນບາດພີ່ນ້ອງເນາະ. 4-5 ພັນກໍປະມານ 2 ລ້ານ ຫຼືວ່າ 3 ລ້ານກວ່າພີ່ນ້ອງເນາະ. 3 ລ້ານກວ່າກີບເນາະ. ໂອ້ ແພງພີ່ນ້ອງເນາະ. ຈາກເລີຍໄປກຸງເທບແມ່ນບໍ່? ປະມານເທົ່າໃດ? ໝົດປະມານເທົ່າໃດ? ບໍ່ຮູ້ ແຕ່ຈາກດ່ານໄປຮອດ ບກສ ເລີຍກໍປະມານ 1,000. ອໍ 1,000 ບາດ. ເຮົາເໝົາລົດໄປເດ້. ອໍ ແລ້ວກະຮອດພຸ້ນປະມານຈັກຮ້ອຍວະ 400-500 ໄປຮອດ 400-500 ນີ້ຕິ. ບາງທີກໍກວ່າ. ໄກບໍ່? ຈັກຊົ່ວໂມງຈາກເລີຍໄປກຸງເທບ? ອ້າຍບໍ່ເຄີຍໄປເນາະ ບ່າວນຶກບໍ່ເຄີຍໄປປະເທດໄທ ກໍເລີຍ ບໍ່ຮູ້ເດ້. ເຮົາຢາກຮູ້ເນາະ ກໍເລີຍຖາມຜູ້ທີ່ເຄີຍໄປເນາະ ນ້ອງອອຍເນາະ ນ້ອງອອຍ. ປະມານຈັກຊົ່ວໂມງ? ນອນໄປບໍ່? ນອນ ໄປຕອນກາງຄືນ. ແມ່ນ. ອໍ ໄປຂີ່ລົດທົວເນາະ. ຢູ່ນີ້ ໄປຈັກຄົນ? ໄປຈັກຄົນ? ໄປໄທນະ? ສອງຄົນ. ສອງ. ມີແຕ່ສອງຄົນນີ້ຊື່? ປາໂທ້ ເກັ່ງແທ້. ປາ ຜູ້ບ່າວຂີ່ລົດໄກໄປ ນ້ອງອອນກັບນ້ອງອອຍໃຈເຂີນພີ່ນ້ອງເນາະ. ຜູ້ບ່າວເຂົາຂີ່ລົດໄປ. ເອົາ ຕົກລົງນີ້ຊິໄປທຳງານ ຫຼືຊິໄປຫາຜູ້ບ່າວໄທຕິບໍ່? ບໍ່ມີ ບໍ່ມີເນາະ. ຢາກໃຫ້ເຂົ້າໄປຢາມຢູ່ບໍ່? ຕອນນີ້ຜູ້ບ່າວຢູ່ຝັ່ງໄທນີ້ເບິ່ງຫຼາຍເດ້. ຢູ່ກຸງເທບກໍມີ. ມາຫຼິ້ນນຳນ້ອງແດ່ເດີ. ມາຫຼິ້ນນຳນ້ອງແດ່ເດີ. ນ້ອງອອຍໃຈວ່າ ມາຫຼິ້ນນຳນ້ອງແດ່ເດີວ່າຊັ້ນ. ຢູ່ກຸງເທບເນາະ ຢູ່ພະລາມ 6 ແມ່ນບໍ່? ພາໄປຫຼິ້ນທະເລແດ່ເດີ. ພະລາມ 6 ຊອຍ 13. ໄປຫຼິ້ນທະເລຢູ່ບໍ່? ເຄີຍໄປ. ເຄີຍໄປຢູ່ເທື່ອໜຶ່ງ. ໄກບໍ່ ຈາກພະລາມ 6 ໄປທະເລ? ປະມານ 2-3 ຊົ່ວໂມງ. 2-3 ຊົ່ວໂມງ. ໂອ້ ໄກພີ່ນ້ອງເນາະ. ປະມານ ໄປອັນ 200 ກວ່າ ກວ່າລ້ານ ຫຼືວ່າກວ່າວະ ປະມານ 4 ຊົ່ວໂມງ ກໍບໍ່ຮູ້ເລີຍວ່າຫຼັບ. ໂອ້ ໄກນ້ອງເນາະ. ພະລາມ 6 ເນາະ. ວັນນັ້ນກໍບໍ່ເຄີຍໄປເນາະ. ຄືຊິມ່ວນຄັກເນາະ. ທະເລນີ້ມັນເປັນຈັ່ງໃດ? ລົດຊາດມັນເປັນຈັ່ງໃດ? ເຄັມ. ເຄັມ. ຊີມຕິ. ມັນຈືດ. ຊີມ. ອ້າຍກໍເຄີຍຊີມນ້ຳທະເລຢູ່ຫວຽດນາມແລ້ວເດ້. ຄິດວ່າມັນຈືດເຄັມ. ບໍ່ຖ້າເຕີມເກືອເນາະ. ໃສ່ນ້ຳຕານຫຼາຍໆ ກິນ. ໃສ່ນ້ຳຕານຫຼາຍໆ ມັນຫວານໆເນາະ. ຢູ່ພະລາມ 6 ວ່າຊັ້ນ ເຮັດວຽກຢູ່ຮ້ານເຮັດເລັບພີ່ນ້ອງເນາະ. ເອີ້ນລ້າງເຄື່ອງໂທລະສັບອັນນີ້. ບໍ່ຖ້າອັນນັ້ນບໍ່? ບໍ່ຖ້າຮຽນ. ຮຽນບໍ່? ໄປແລ້ວກໍ ໄປແລ້ວຮຽນ. ຮຽນເນາະ. ຮຽນແລ້ວກໍເຮັດໄປກ່ອນ. ອໍ ນ້ອງອອຍ ໄປເຮັດທຳອິດນີ້ ຮຽນກ່ອນຈັກເດືອນ ຈັກມື້ ຈັກມື້ຈັກເດືອນ? ໄປເທື່ອສຸກແລ້ວນີ້ບໍ່ໄດ້ໄປອັນນັ້ນເດ້ ໄປເຮັດວຽກອື່ນແລ້ວ ໄປເຮັດວຽກອື່ນ ກຳລັງຊິໄປ ເທື່ອນີ້ລະຊິໄປ ອໍ ຊິໄປຮຽນພ້ອມກັນ ອໍ ໄປຮຽນພ້ອມກັນເລີຍເນາະ ໄປແລ້ວກໍເຮັດວຽກໄປນຳ. ເຈົ້ານາຍໃຈດີບໍ່? ບ່ອນທີ່ນ້ອງອອຍເຮັດວຽກ ວຽກຫຍັງກໍທຳອິດນະ ໄປນະ ເສີບອາຫານບໍ່? ແມ່ນ. ອໍ ເສີບອາຫານ ແລ້ວໄດ້ເງິນຫຼາຍບໍ່ ຕອນນ້ອງໄປທຳອິດນະ ຄັ້ງແລກໆນະ? ບໍ່ໄດ້ ເພາະວ່າຢູ່ນອກກິນນອກ ເຮົາກໍໄດ້ເຊົ່າຫ້ອງຢູ່ ອໍ ຊື້ເຂົ້າມາຫຍັງກໍເອົາແບບນີ້. ແລ້ວເຈົ້ານາຍດີຢູ່ບໍ່? ບໍ່ຮ້າຍຕິ? ກໍທຳມະດາ ທຳມະດາ ມີຮ້າຍບາງເທື່ອນະ ອາລົມຂຶ້ນໆລົງໆ. ແລ້ວ ຄືອາຕວງ ຮະ ມາຫຍັງກໍເວົ້າພາສາລາວແມ່ ເວົ້າພາສາໄປນີ້ ອ້າຍຮູ້ ແຕ່ວ່າ FC ບໍ່ຮູ້ ນ້ອງອອນເວົ້າຫຍັງ? ບໍ່ເວົ້າຫຍັງ. ແລ້ວໄປຊຸດນີ້ມັນໄປເຮັດເລັບເນາະ ໄປຢູ່ຮ້ານເລັບແມ່ນບໍ່? ເບິ່ງອັນນີ້ກໍຫົວລ້ານ ອັນນີ້ກໍຢາກໄປຢູ່ ແຕ່ຍັງບໍ່ມີໂອກາດເທື່ອ ບໍ່ມີງົບເທື່ອເດ້. ທ່ຽວທະເລ ຢາກໄປທ່ຽວໄທຢູ່ FC ຫຼາຍຄົນ ຂໍນຳ FC ກໍຢາກ ຮະ? ຂໍເງິນນຳ FC ນະໄປ ຂໍເງິນ ໃຫ້ໄດ້ຂໍເງິນນຳ FC ອ້າຍນຶກບໍ່ກ້າຂໍເລີຍ ເຂົາຮັກກໍຮັກ ບໍ່ຮັກກໍແລ້ວ ເຂົາວ່າອ້າຍນຶກຂີ້ຂໍ ຊິໃຈດີ ມື້ອື່ນເດີນທາງແຕ່ເຊົ້າເນາະ ໂອ້ ທາງຍາກເລີຍເນາະ ຈາກນີ້ໄປຫາປາກລາຍເນາະ ແມ່ນ ຈັງຫວັດເລີຍ ໄປຮອດດ່ານ ທາງຍາກຢູ່ພີ່ນ້ອງເນາະ ເປັນຫຼຸມເປັນຂຸມຫຼາຍເດ້ ຢູ່ບ້ານນາແລ ຢູ່ເມືອງພຽງນີ້ກໍ ຢູ່ບ່ອນນັ້ນນີ້ນະ ໜັກເນາະ ເບິ່ງລົດໃຫຍ່ເຂົາແກ່ເຂົາລາກກັນ ອໍ ເຕີໆ ອ້າຍກໍຢາກໄປຢູ່ເດ້ເນາະ ຄິດແລ້ວກໍຢາກໄປເດ້. ອ້າຍມີລຸຍຈອກຍັງບໍ່? ຫື? ຖາມວ່າມີ ບໍ່ ເອື້ອຍ ເບິ່ງອັນນັ້ນດູ ເປີດຢູ່. ເອື້ອຍອ້ອຍຖາມວ່າ ຄືບໍ່ປາກວ່າຊັ້ນ ກະໃຫ້ລາວເວົ້າກ່ອນ ເພາະວ່າລາວເຄີຍໄປໄທເດ້ ນ້ອງອອນບໍ່ເຄີຍໄປ ບໍ່ມີປະສົບການເທື່ອ. ແມ່ນ. ກໍເລີຍບໍ່ຮູ້ຊິອະທິບາຍ ບໍ່ຮູ້ຊິເວົ້າເນາະ. ແມ່ນ ບໍ່ເຄີຍເດີນທາງໄກຂະໜາດນີ້. ຕື່ນເຕັ້ນ. ຄວາມຮູ້ສຶກເນາະ ຄວາມຮູ້ສຶກຂອງນ້ອງອອນເປັນຈັ່ງໃດ? ຕື່ນເຕັ້ນ. ຕື່ນເຕັ້ນຫຼາຍ ດີໃຈບໍ່ ຊິໄດ້ເຫັນຜູ້ບ່າວໄທ? ຜູ້ບ່າວໄທບໍ່ມັກ. ຜູ້ບ່າວໄທບໍ່ມັກວ່າຊັ້ນ. ຄລິບແລກໆນີ້ 100,000 ວິວເດ້ ຄົນເບິ່ງ 160,000 60,000 ບໍ່ ເກືອບຮອດ 200,000 ວິວ ຄົນເບິ່ງນ້ອງອອນເດ້ ຕອນໄປບ້ານຫ້ວຍເລີຍພີ່ນ້ອງເນາະ ບ້ານນ້ອງອອນກັບນ້ອງອອຍ. ເຮົາກໍບໍ່ເຫັນກັນເນາະ. ອັນນີ້ມັນລ້ານວິວເດີ. ຄັນລ້ານວິວນີ້ ອ້າຍນຶກຊິຊື້ເບຍໃຫ້ກິນຈັກ 10 ລັງ. ຝາກໄປເດີ ຝາກໄປໄທເດີ. ຝາກໄປໄທ. ແລ້ວກະພວກນ້ອງກະຊື້ອັນເບຍໄທສົ່ງໃຫ້ອ້າຍເດີ. ໄດ້ ເອົານ້ຳທະເລບໍ່? ເອົາຕັກມາໃສ່ຂວດມາໃຫ້ໃສ່ ເອົາມາແກງ ແກງໜໍ່ໄມ້ ບໍ່ຖ້າໃສ່ເກືອເນາະ ໃສ່ແຕ່ແປ້ງນົວ. ໃສ່ແຕ່ນ້ຳທະເລ. ແມ່ນ ມັນເຄັມເດ້. ອ້າຍຄິດວ່າມີແຕ່ຢູ່ທາງຫວຽດນາມເຄັມ ຢູ່ໄທກໍເຄັມເນາະ ທະເລເນາະ. ມະຫາສະໝຸດເຄັມບໍ່? ມະຫາສະໝຸດນະ. ທະເລກວ້າງບໍ່? ບໍ່ເຄີຍເຫັນ. ມັນເຄັມບໍ່? ມະຫາສະໝຸດຄືທະເລບໍ່? ມັນເຄັມນີ້ກະ ຄັນມັນບໍ່ເຄັມລະ ປາສະຫຼາມຢູ່ບໍ່ໄດ້ຕິ. ຢູ່ທະເລມີປາໝຶກບໍ່? ບໍ່ຮູ້ ບໍ່ໄດ້ດຳນ້ຳ. ບໍ່ໄດ້ດຳນ້ຳ. ຢອກນ້ອງຊື່ເນາະ ກໍມີນີ້ເນາະ. ຫື? ອັນນີ້ສຽງ ຫຍັງ? ມີສຽງຫຍັງເຂີນ. ນ້ອງວ່າເຂີນວ່າຊັ້ນພີ່ນ້ອງເນາະ. ເຊັກໃບໄມ້ຫຼິ້ນ ເຂີນ. ນ້ອງອອຍເນາະ ເພາະວ່າຕິນ້ອງອອນກັບນ້ອງອອຍບໍ່ມີຜູ້ບ່າວນີ້ເທື່ອ. ໂສດເດີ. ໂສດຈັກເປີເຊັນ? ບໍ່ມີເດ້ ຮ້ອຍພັນ 100%. ເອົ້າ ໄປທຳງານຢູ່ຝັ່ງໄທນີ້ ມີຜູ້ບ່າວໄທມາລົມມາຄຸຍບໍ່ຈັກເນາະ. ຈັກໜ້ອຍແຫຼະເປັນຄູ່ຊີວິດຂອງຜູ້ບ່າວໄທ. ຄືຊິດີ ຄືຊິດີເນາະ. ຊິມີຄົນເອົາຢູ່ບໍ່? ມີ. ຕອນນີ້ຄົນເບິ່ງຢູ່ເປັນເກືອບຮອດລ້ານຄົນແລ້ວ. ສາວນ້ອຍ 100 ລ້ານ ສາວນ້ອຍ 100 ລ້ານ. ເອົາ ນ້ອງອອນກໍຮອດແສນວິວແລ້ວເດ້. ກໍຖືວ່າຫຼາຍກວ່ານາງເອກຄົນອື່ນເດ້. ສອງຄົນກະລ້ານໜຶ່ງແລ້ວເນາະ. ແມ່ນ ສອງຄົນ 200,000. ບໍ່ເອົາແລ້ວແສນ ເອົາລ້ານເລີຍ. ເອົາລ້ານເລີຍເນາະ. ເອົາລ້ານວິວ. ກະດີໃຈນຳເນາະ. ກະເດີນທາງປອດໄພ ໂຊ ຄດີເນາະ. ໂດຍ ນ້ອງອອນ ນ້ອງອອຍເນາະ. ຂອບໃຈເດີ. ໂດຍ ເບິ່ງ ຖ້າອ້າຍນຶກໄດ້ເງິນເດືອນກ່ອນ ອ້າຍຊິຝາກເງິນໄປໃຫ້ຊື້ເບຍກິນຢູ່ພຸ້ນ. ຄືມື້ນັ້ນອ້າຍກໍບອກນ້ອງເນາະ ເນາະ ຕອນອ້າຍໄປຖ່າຍນ້ອງທຳອິດເນາະ. ອ້າຍວ່າອັນ ຮະ ຖ້າຄລິບແຕກແສນວິວ ແສນວິວ ແລ້ວອ້າຍຊິຕົ້ມໄກ່ ວ່າຊິໄດ້ກໍ ຕົ້ມໄກ່ ຕົ້ມໄກ່ ແມ່ນ ແຕ່ວ່າກໍບໍ່ມີເວລາ ແລ້ວອ້າຍກໍຊື້ປີ້ງໄປໃຫ້ນ້ອງແລ້ວເດ. ອໍ ຊື້ ອ້າຍກໍລືມເນາະ ຊື້ປີ້ງໄກ່ ເຂົາ FC ຝາກເງິນມາໃຫ້ໄດ້ເນາະ. ຫຼາຍຄົນຢູ່ເນາະ ຜູ້ໃຈບຸນເພິ່ນ ຕອນທີ່ບ່າວນຶກຍັງຖ່າຍນ້ອງອອນເນາະ. ບໍ່ມີຫຍັງເວົ້າ ແລ້ວກໍມີແຕ່ຍິ້ມຫົວຢູ່ຊີ້ແຫຼະເນາະ. ກະສ່ຳນີ້ແຫຼະພີ່ນ້ອງເນາະ ກະບັງເອີນເນາະ ມື້ນີ້ກະບັງເອີນເນາະ ບັງເອີນເຈີນ້ອງອອຍກັບນ້ອງອອນເນາະ. ຖາມນ້ອງອອນ ນ້ອງອອນຊິໄປຫຍັງ ໄປໄທວ່າຊັ້ນ ຊິໄປທຳງານຢູ່ໄທວ່າຊັ້ນເນາະ. ຕໍ່ໄປແລ້ວບ່າວນຶກກໍບໍ່ໄດ້ຖ່າຍນ້ອງອອນແລ້ວບັດນີ້ເນາະ ມີແຕ່ໄປໄທພຸ້ນ ໄປຜູ້ດຽວ. ໄປຈັກເດືອນຈັກປີ? 2-3 ເດືອນກໍກັບແລ້ວ. ເອົ້າ ເຂົາກັບແລ້ວຍັງບໍ່ໄດ້ເງິນຫຼາຍ. ຄິດຮອດບ້ານນີ້ ຄິດຮອດບ້ານ. ຍັງບໍ່ໄດ້ໄປກໍຄິດຮອດບ້ານແລ້ວ. ໄປລົມຜູ້ບ່າວຢູ່ພຸ້ນກ່ອນເນາະ. ໄປກໍໄດ້ໄປແລ້ວ ໄປຮອດພຸ້ນແລ້ວກໍຕັ້ງໃຈເຮັດວຽກ ໄດ້ເງິນກໍຢ່າລືມພໍ່ແມ່ ໂດຍ ສົ່ງໃຫ້ພໍ່ແມ່ ຊື້ຂະໜົມກິນແດ່ເນາະ ໃຫ້ນ້ອງແດ່ ໃຫ້ນ້ອງນຶກແດ່ ໃຫ້ນ້ອງນຶກ ໃຫ້ລຸງນຶກເນາະ ບໍ່ແມ່ນນ້ອງແລ້ວ ໃຫ້ນຶກເຖົ້າແລ້ວເດ້. ກໍ ຈັກປີແລ້ວ? 26. 26 ແມ່ນ. ໂອ້ຍ ຄື 18 ແນ່ ກຳລັງເອາະ ໆ ກຳລັງເອາະໆ ຊັ້ນ ເວົ້າໄປແລ້ວບັດນີ້ເນາະ ໄປແລ້ວກໍຕັ້ງໃຈເຮັດວຽກ ແລ້ວກໍຟັງຄວາມຫົວໜ້າເນາະ ຫົວໜ້າໃຫ້ເຮັດຫຍັງກໍເຮັດ ໃຫ້ລ້າງຖ້ວຍກໍລ້າງ ໃຫ້ລ້າງຈານກໍລ້າງ. ຮ້ານເຂົາເຈົ້າໃຫຍ່ບໍ່ ບ່ອນທີ່ຈະໄປເຮັດວຽກນີ້? ກະທຳມະດາ ບໍ່ໄດ້ໃຫຍ່ ທຳມະດາ. ອໍ ເນາະ ເປັນຜູ້ຍິງເນາະ. ບ່ອນທີ່ເຮັດເຫຼັກເນາະ ຜູ້ຊາຍເຮັດໄດ້ບໍ່? ເຮັດໄດ້ ໄດ້ຢູ່. ຜູ້ຊາຍກໍໄປຕັດຜົມ. ອ້າຍໄປ ໂອ້ ຊັ້ນນະ ໄປຕັດຜົມ ຕ້ອງປອມ ອັນຫຍັງກໍເຮັດຮ່າງໃຫ້ເປັນອັນນັ້ນກ່ອນເນາະ ແປງຮ່າງກ່ອນ ໃຫ້ເປັນກະເທີຍ. ເມື່ອຍບໍ່? ເມື່ອຍຢູ່ໜ້ອຍໜຶ່ງ ເມື່ອຍຢູ່ໜ້ອຍໜຶ່ງ. ລົບກວນນ້ອງອອນເນາະ ເພາະວ່າເຮົາກໍຄິດຮອດນ້ອງອອນ FC ກໍຄິດຮອດເດ້ເນາະ. ດົນບໍ່ໄດ້ເຫັນນ້ອງອອນ ນ້ອງອອຍເນາະ ແຕ່ນ້ອງອອຍນີ້ກໍເປັນນາງເອກຄັ້ງແລກເນາະ. ໂອເຄເນາະ ກະເດີນທາງປອດໄພເດີ ມື້ອື່ນເນາະ. ໂດຍ ຂອບໃຈເດີ. ໂອເຄເນາະ ເດີນທາງຕະຫຼອດປອດໄພເນາະ ນ້ອງອອນ ນ້ອງອອຍເນາະ. ໂອເຄ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບນ້ອງອອນກັບນ້ອງອອຍ ແລ້ວກະບ່າວນຶກເນາະ. ກະບ່າວນຶກກະຝາກນ້ອງໆເນາະ ໄປໄທເນາະ ຝາກໃຫ້ໜຸ່ມໄທ ຫຍັງກໍ ເບິ່ງໃຫ້ ເບິ່ງມາຫຼິ້ນນຳພວກນ້ອງກໍໄດ້ເນາະ ຢູ່ພະລາມ 6 ເນາະ. ຊອຍ 13 ຊອຍ 13 ໂອ້ ບອກໃຫ້ມັນຊັດເຈນແລ້ວບັດນີ້ ຊອຍ 13 ພະລາມ 6 ແມ່ນບໍ່? ບ້ານ ໝູ່ບ້ານເດ້ ບ້ານຫຍັງ? ໝູ່ບ້ານຮູ້ບໍ່? ບໍ່ຮູ້ເລີຍ ບໍ່ຈື່ເນາະ. ພະລາມ 6 ເຂດປະທຸມວັນ. ຊອຍ 13 ແມ່ນບໍ່? ເນາະ ກະຝາກນ້ອງໆແດ່ເດີເນາະ. ຝາກເນື້ອຝາກຕົວ ຝາກເນື້ອຝາກຕົວເດີ. ຝາກເນື້ອຝາກຕົວເດີ. ກໍບອກໃຫ້ FC ເລີຍເນາະ ຈະໃຫ້ບອກກໍບໍ່ແມ່ນເນາະ ອ້າຍນຶກບໍ່ໄດ້ໄປເດ້. ບອກ FC ແມ ຝາກ ເນື້ອ ຝາກເນື້ອຝາກຕົວເດີ FC. ໂດຍ ໄປໄທຄັ້ງແລກ. ໂອເຄເນາະ ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງອອຍກັບນ້ອງອອນ ກໍຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເນາະ ແລ້ວພົບກັນໃນຄລິບຕໍ່ໄປເດີເນາະ. ໂອເຄ ສະບາຍດີ ບາຍບາຍ ບາຍ.